າງບ່າວບຸນກະມີທາງເອື້ອຍຜູ້ໜຶ່ງຢູ່ ເພິ່ນຢູ່ຝັ່ງໄທ ເພິ່ນວ່າຖ້າເຮັດໂຮງທານມື້ໃດແຈ້ງບອກແດ່ເດີວ່າຊັ້ນເນາະ ຢາກຈະຮ່ວມໂຮງທານນຳວ່າຊັ້ນ. ເອົາ ຈັ່ງໃດກໍສາທຸເນາະ ສາທຸອະນຸໂມທະນານຳເອື້ອຍເພິ່ນຫຼາຍໆເນາະ ທີ່ມີນ້ຳຈິດໃຈ ໃຈບຸນໃຈກຸສົນເນາະ ຢາກຈະເຮັດໂຮງທານແຈກນ້ຳແຈກໃນເນາະ ໃຫ້ຍາດຕິພີ່ນ້ອງທີ່ເພິ່ນມາຮ່ວມງານບຸນຢູ່ວັດຢູ່ວາຫັ້ນແຫຼະພີ່ນ້ອງ. ໂລ ສະບາຍດີ ສະບາຍດີນ້ອງຮອນດ້າ. ໂດຍ ສະບາຍດີເດີ. ໂດຍ ສະບາຍດີພີ່ນ້ອງເພິ່ນແດ່ເດີ. ໂດຍ ເປັນຈັ່ງໃດແດ່ແຫຼະເນາະ ມື້ວານນີ້ເຫັນວ່າທາງເຈົ້າໜ້າທີ່ຈັບ ໄລ່ຈັບບ່າວສອນຄຳ ຜົວນ້ອງອອນນະ ເພິ່ນຈັບໄດ້ແລ້ວບໍ່ ຫຼືວ່າຈັ່ງໃດ? ໂທ້ ພີ່ນ້ອງເອີຍເນາະ ທາງສິລະວັດເພິ່ນເນາະ ກຳລັງປະກາດໃສ່ໂທລະໂຄ່ງຢູ່ພີ່ນ້ອງເອີຍເນາະ ໃຫ້ຊາວບ້ານຊາວເມືອງ ໝູ່ບ້ານໂຄກໃຫຍ່ວ່າຊັ້ນເນາະ ແຕ່ຫຼັງຄາເຮືອນ ໃຫ້ໄປເຕົ້າໂຮມລວມເນາະ ຢູ່ວັດຢູ່ວາພີ່ນ້ອງເອີຍເນາະ ແຕ່ລະຈຸແຕ່ລະໜ່ວຍໃຫ້ລົງໄປວ່າຊັ້ນພີ່ນ້ອງເອີຍ ເພື່ອກະກຽມເນາະ ບຸນໃຫຍ່ ຫຼືວ່າບຸນບັ້ງໄຟບ້ານໂຄກໃຫຍ່ພີ່ນ້ອງເອີຍເນາະ. ເອົາ ເພິ່ນກະປະກາດແຕ່ເຊົ້າໆຢູ່ເນາະ ໃຫ້ລົງໄປວ່າຊັ້ນ. ຕອນນີ້ກະທາງແມ່ຕຸ້ຍເນາະ ກັບແມ່ນ້ອງນິວເພິ່ນກະ ກັບນ້ອງວິນເນີລົງໄປແລ້ວພີ່ນ້ອງເອີຍເນາະ ເພື່ອໄປລວມເນາະ ທາງບ້ານທາງເມືອງເພິ່ນຊິເຮັດແບບໃດແດ່ເນາະ. ກໍເລີຍທາງອາບຸນກະເຝົ້າໄຮ່ເຝົ້ານາມື້ນີ້ພີ່ນ້ອງ ເບິ່ງງົວເບິ່ງເປັດເບິ່ງໄກ່ເນາະ ຢູ່ບ້ານສວນນີ້ແຫຼະພີ່ນ້ອງເອີຍເນາະ. ຍັງບໍ່ໄດ້ໄປທາງໃດເນາະ ຊິຂຶ້ນເຊໂປນມື້ໃດກະ ດຽວລໍຟັງທາງວຽກທາງລຸງຈັນເນາະ ລຸງຈັນໄປມື້ໃດກະໄປມື້ນັ້ນພີ່ນ້ອງເອີຍເນາະ. ແຕ່ທີ່ແນ່ກະບໍ່ເກີນມື້ສອງມື້ນີ້ແຫຼະເນາະ ເພາະວ່າເຮົາກະຖ້າຊິຢູ່ດົນກະ ຈັ່ງນັ້ນກະຊິໄດ້ກັບມາບຸນບັ້ງໄຟບ້ານເຈົ້າຂອງເອງອີກເນາະ. ພໍດີທາງລຸງຈັນເພິ່ນກະມີໂຮງທານເນາະ ທາງແມ່ໃຈດີ ແມ່ຮັກພໍ່ຮັກພໍ່ຂອງລຸງຈັນນັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກະລໍຕິດຕາມເບິ່ງນຳກັນເນາະ. ທາງບ່າວບຸນກະມີທາງເອື້ອຍຜູ້ໜຶ່ງຢູ່ ເພິ່ນຢູ່ຝັ່ງໄທ ເພິ່ນວ່າຖ້າເຮັດໂຮງທານມື້ໃດແຈ້ງບອກແດ່ເດີວ່າຊັ້ນເນາະ ຢາກຈະຮ່ວມໂຮງທານນຳວ່າຊັ້ນ. ເອົາ ຈັ່ງໃດກໍສາທຸເນາະ ສາທຸອະນຸໂມທະນານຳເອື້ອຍເພິ່ນຫຼາຍໆເນາະ ທີ່ມີນ້ຳຈິດໃຈ ໃຈບຸນໃຈກຸສົນເນາະ ຢາກຈະເຮັດໂຮງທານແຈກນ້ຳແຈກໃນເນາະ ໃຫ້ຍາດຕິພີ່ນ້ອງທີ່ເພິ່ນມາຮ່ວມງານບຸນຢູ່ວັດຢູ່ວາຫັ້ນແຫຼະພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ທາງອາບຸນສາລະວັນ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ. ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນສາລະວັນ ອີກຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມມື້ນີ້ເນາະ ບຸນກະມານັ່ງໂອ້ລົມພູດຄຸຍເນາະ ທາງຜົວນ້ອງອອນເນາະ ກໍຄືບ່າວສອນຄຳພີ່ນ້ອງເອີຍ ທີ່ວ່າທາງພໍ່ແມ່ພີ່ນ້ອງກະໃຫ້ຄວາມສົນໃຈ ແລ້ວກະຝາກເຕືອນສະຕິເນາະ ຝາກເຕືອນທາງທີມງານເຮົາທຸກຄົນແດ່ວ່າຊັ້ນເນາະ ທີມງານສາຍບຸນ ທີມງານບ່າວຕຽງທອງວ່າຊັ້ນ. ຖ້າວ່າເພິ່ນຍັງບໍ່ໄດ້ໄປໃກ້ ຄືຖ້າວ່າເພິ່ນຍັງຈັບບໍ່ໄດ້ ກໍຫ້າມໄປໃກ້ແຖວນັ້ນວ່າຊັ້ນພີ່ນ້ອງເອີຍເນາະ. ຢ້ານໄດ໋ພີ່ນ້ອງເອີຍເນາະ. ບາງເທື່ອນີ້ກຳລັງຖ່າຍຄລິບຖ່າຍຫຍັງຢູ່ດີນີ້ ມາລອຍຫຼັງກັນອີກ ໂອ້ຍ ຢ້ານຢູ່ເດ້ພີ່ນ້ອງເອີຍເນາະ. ແຕ່ມື້ນັ້ນກະບຸນກະສິວສຽດເນາະ ດີແຕ່ຍັງມີບຸນຢູ່ພີ່ນ້ອງເອີຍເນາະ. ວ່າຊັ້ນ ໂອ້ຍ ລາວໄປຫາບ່າວບຸນຢູ່ເຮືອນນ້ອງແຊວ່າຊັ້ນ ທີ່ນ້ອງຮອນດ້າເພິ່ນບອກເນາະ. ຄະນະຂອບໃຈທາງນ້ອງຮອນດ້າເພິ່ນແຫຼະເນາະ ທີ່ສົ່ງເຕືອນເນາະ ບ່າວບຸນສາລະວັນ ແລ້ວກະບອກວ່າຈະຟ້າວໃຫ້ທາງບ່າວບຸນສາລະວັນ ແລ້ວກະທີມງານເຂົ້າມາບ້ານສາແລວໃນຊ່ວງນີ້ເນາະ ເພາະວ່າຢ້ານເພິ່ນຄັ້ງເພິ່ນຫຍັງຂຶ້ນມາໃນຕອນນັ້ນລະອັນຕະລາຍວ່າຊັ້ນພີ່ນ້ອງເອີຍ. ແຕ່ມື້ນີ້ກະຍັງບໍ່ຮູ້ວ່າເພິ່ນຈັບໄດ້ຫຼືຈັບບໍ່ໄດ້ເນາະ. ເຫັນມື້ວານນີ້ກະໄລ່ຈັບໄລ່ກຸມກັນຢູ່ວ່າຊັ້ນເນາະ. ດຽວມື້ນີ້ຊິໂທຖາມທາງນ້ອງຮອນດ້າກ່ອນພີ່ນ້ອງເອີຍ ວ່າທາງເຈົ້າໜ້າທີ່ຕຳຫຼວດເພິ່ນໄດ້ເອົາ ຄວບຄຸມຕົວເນາະ ບ່າວກໍສອນຄຳໄປແລ້ວບໍ່ ຫຼືວ່າຈັ່ງໃດເນາະ. ດຽວໂທຫາກ່ອນພີ່ນ້ອງ ໂທຫານ້ອງຮອນດ້າກ່ອນ. ຮັບສາຍຂ້ອຍບໍ່ນໍ? ບັນຍາກາດມື້ນີ້ກະດີໄດ໋ພີ່ນ້ອງເນາະ ຝົນຕົກມື້ວານນີ້ ໂອ້ ທັງຝົນທັງລົມ ຟ້າແຕກຕ່ຳໆຢູ່ວ່າຊັ້ນເນາະ ເຮັດໃຫ້ຫຍ້າໃນສວນບ່າວບຸນເນາະ ພໍໄດ້ໃຫ້ງົວເລັມຢູ່ພີ່ນ້ອງເອີຍ ພໍໄດ້ງົວກິນຢູ່ ໃບໄມ້ກໍເລີ່ມຂຽວສະອູ້ສະອຸ້ມຂຶ້ນມາແລ້ວເນາະ ຊິເຂົ້າສູ່ໜ້ານາແລ້ວ ຍາມໜ້ານາແລ້ວພີ່ນ້ອງ ຫຼັງສູ່ຟ້າໜ້າສູ່ດິນອີກແລ້ວເນາະ. ຊິຮັບສາຍຂ້ອຍຢູ່ບໍ່ ນ້ອງຮອນດ້າເພິ່ນ. ມາຮັບສາຍສຳປະຈັກ. ຮັລໂຫຼ ສະບາຍດີ ສະບາຍດີນ້ອງຮອນດ້າ. ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີພີ່ນ້ອງເພິ່ນແດ່ເດີ. ໂດຍ ສະບາຍດີເດີ ສະບາຍດີເດີ ປ້າລຸງ. ໂດຍ ເຮັດຫຍັງຢູ່ນ້ອງຮອນດ້າເອີຍ? ແກງໜໍ່ໄມ້. ໂອ້ ແນວແຊບ ມາແຕ່ໄປຫາໜໍ່ໄມ້. ຝົນຕົກບໍ່ວານນີ້? ໂດຍ. ຫາໜໍ່ໄມ້ໄດ້ຢູ່ບໍ່? ສັນຍານບໍ່ຄ່ອຍດີປານໃດພີ່ນ້ອງ. ໂອ້ ໄດ້ຫຼາຍເຕີບເນາະ. ໃສລະ ຄືບໍ່ໄດ້ຍິນສຽງລະນ້ອງ? ບໍ່ໄດ້ຍິນສຽງບໍ່? ໄດ້ຍິນແລ້ວ ໄດ້ຍິນແລ້ວ. ໂດຍ. ແກງແລ້ວລະບໍ່ນີ້? ໂດຍ ສຸກແລ້ວ. ໂອ້ຍ ຊິແຊບເນາະ. ໄປຫາກັບໃຜ? ໂດຍ ໄປຫາກັບເອື້ອຍ. ໄປກັບເອື້ອຍສະໃພ້. ເອື້ອຍສະໃພ້. ໂດຍ. ເປັນຈັ່ງໃດແດ່ແຫຼະເນາະ ມື້ວານນີ້ເຫັນວ່າທາງເຈົ້າໜ້າທີ່ຈັບ ໄລ່ຈັບບ່າວສອນຄຳ ຜົວນ້ອງອອນນະ ເພິ່ນຈັບໄດ້ແລ້ວບໍ່ ຫຼືວ່າຈັ່ງໃດ? ຍັງ ຍັງ. ຍັງບໍ່ໄດ້ຢູ່ເນາະ. ໂດຍ. ໂອ້ຍ ຈັ່ງໃດຊະພີ່ນ້ອງເນາະ ຄືຈັບບໍ່ໄດ້ວ່າຊັ້ນ. ເພິ່ນຊິຈັບໄດ້ຢູ່ບໍ່ເດເນາະ? ບໍ່ຮູ້ແຫຼະ ແບບເພິ່ນຈັບບໍ່ໄດ້ມື້ວານນີ້. ເຮືອນນ້ອງອອນນີ້ເພິ່ນຢູ່ ຕອນນີ້ມີແຕ່ບ່າວສອນຄຳບໍ່ ຢູ່ຜູ້ດຽວ? ກັບລູກເພິ່ນສອງຄົນນະ ຄອນກັບນາງວັນພອນ. ແຕ່ລູກຄົນນ້ອຍນະ ນ້ອງອອນເອົາໄປເນາະ? ໂດຍ. ນີ້ເດ້ ບໍ່ໄດ້ຕີລູກຕີເຕົ້າບໍ່? ບໍ່. ລູກເຕົ້າເພິ່ນ ເພິ່ນບໍ່ໄດ້ຕີ. ໃຄຢູ່ເນາະ ບໍ່ໄດ້ຕີລູກຕີເຕົ້າເນາະ. ໂດຍ ແບບຄືອອນຄືກັນ ເວລາເພິ່ນມື້ຫັ້ນເພິ່ນຕີ ເວລາເພິ່ນບໍ່ມື້ເພິ່ນກໍແພງຢູ່. ແບບວ່າເວລາເພິ່ນ ເວລາເພິ່ນມື້ແລ້ວເພິ່ນຕີເລີຍ. ເວລາເພິ່ນຄັ້ງເພິ່ນຫຍັງນະເນາະ. ໂດຍ. ດຽວນີ້ເພິ່ນກໍຍັງຢູ່ບ້ານບໍ່? ໂດຍ ຢູ່ບ້ານ ແຕ່ຈັກລາວໄປໃສບໍ່ເຫັນ. ມື້ວານນີ້ລາວມາຢູ່ເຮືອນນ້ອງນີ້ ລາວເວົ້າດີຢູ່ ແບບຄືບໍ່ໄດ້ຄົນເປັນບ້າ. ມື້ນັ້ນກໍກິນໝ້ຽງຢູ່ເຮືອນນ້ອງນີ້. ໂດຍ. ໄປກິນໝ້ຽງອີ່ຫຍັງກໍເຂົ້າຕຳ ເຂົາຂໍມາກິນນຳ ແລ້ວກໍໃຫ້. ມື້ໜຶ່ງລາວ ມື້ໜຶ່ງລາວມື້ຈັກເທື່ອ ອາການລາວຂຶ້ນຈັກເທື່ອ? ບາງເທື່ອກໍສອງສາມເທື່ອພຸ້ນແຫຼະ. ວລາເພິ່ນດີເພິ່ນກໍດີຢູ່. ໂອ້ຍເນາະ ແບບເວລາຕອນລາວດີນີ້ ຄືບໍ່ມາຈັບລາວໄປໂລດເນາະ. ໂດຍ ເວລາເພິ່ນດີແບບອັນນັ້ນ ຄັນເພິ່ນບໍ່ໄດ້ບຸກກິນເຮືອນພໍ່ບ້ານວັດນັ້ນ ກໍຕຳຫຼວດບໍ່ຈັບດອກ. ອັນນີ້ເພິ່ນບຸກມາກິນເລີຍ ເພິ່ນອັນນັ້ນເດ້ ເພິ່ນຢາກກິນອີ່ຫຍັງເພິ່ນກໍມາເອົາເລີຍ ແບບຄືເຮືອນເພິ່ນເອງນັ້ນແຫຼະ. ຄົນຢູ່ບ້ານນີ້ຢ້ານ. ຊ່າງວ່າແທ້ເນາະ. ໂດຍ. ບາດເຮືອນຊານລາວນະ ຕອນນີ້ລາວຢູ່ ລາວບໍ່ໄດ້ມ້າງບໍ່ໄດ້ຫຍັງຕິ? ມ້າງຢູ່ ແປ້ນໄມ້ສະຫຼາຫັ້ນເພິ່ນມ້າງ ແຕ່ວ່າບໍ່ໄດ້ມ້າງຫຼາຍ ມ້າງໜ້ອຍດຽວເພິ່ນມ້າງ. ເວລາເພິ່ນເມີແລ້ວເພິ່ນມ້າງ ເວລາເພິ່ນດີເພິ່ນກໍແພງຢູ່ເຮືອນເພິ່ນ. ນີ້ແຫຼະຊັ້ນເນາະ. ສ່ວນນ້ອງອອນນີ້ໄປເມືອບ້ານບໍ່? ບໍ່ຮູ້ຄືກັນວ່າຈັກເອື້ອຍອອນເພິ່ນໄປຢູ່ໃສ ແບບນ້ອງກໍບໍ່ຮູ້ຄືກັນ. ເພາະວ່າເພິ່ນບໍ່ມີພີ່ນ້ອງຫຼາຍ. ຈັກເພິ່ນໄປຢູ່ໃສ ນ້ອງກໍບໍ່ຮູ້ຄືກັນ. ຊິໄດ້ຊັ້ນນຳ ຂ້ອຍກໍບໍ່ກ້າເຂົ້າໄປແລ້ວບາດນີ້ເນາະ ພີ່ນ້ອງ. ໂດຍ. ຢ້ານແລ້ວພີ່ນ້ອງເອີຍ. ມີທາງແມ່ເພິ່ນ ອັນນ່າ ສົ່ງມາຂໍທີ່ຢູ່ບ່າວບຸນ ທີ່ວ່າເພິ່ນຈະຝາກເຄື່ອງມາໃຫ້ເຈົ້ານະ. ໂດຍ. ເພິ່ນຂໍທີ່ຢູ່ໄປແລ້ວມື້ຄືນນີ້. ໂດຍ. ແຕ່ວ່າເພິ່ນຝາກມາແລ້ວ ມາຮອດແລ້ວຈັ່ງຊິເອົາໄປໃຫ້ເດີ. ໂດຍ. ຈັ່ງໃດຂອບໃຈນ້ອງຮອນດ້າຫຼາຍໆ ທີ່ສົ່ງມາບອກ ຫຼືວ່າລາຍງານໃຫ້ເປັນຫ່ວງທີມງານຫັ້ນນະເນາະ. ໂດຍ. ເປັນຫ່ວງ ຢ້ານອັນນັ້ນຈຸ ຢ້ານໂດນຕີນັ້ນແຫຼະ ນ້ອງຈຶ່ງບອກ. ແບບບໍ່ໃຫ້ອ້າຍມາ ແບບຊ່ວງງຽບກ່ອນ ໃຫ້ອ້າຍມາ ແບບຊ່ວງນີ້ບໍ່ໃຫ້ອ້າຍມາເດີ. ໂດຍ ໂດຍ ໂດຍ. ຂອບໃຈຫຼາຍ. ບອກໝົດ ອັນຈຸບ່າວຈັນ ຈຸອັນບ່າວຍ່າ ບ່າວຫຍັງກໍບອກໝົດ. ບໍ່ໃຫ້ເພິ່ນມາ. ເປັນຫ່ວງໝົດຈຸທີມງານ. ໂດຍ ໂດຍ ຂອບໃຈ ຂອບໃຈເນາະ ຂອບໃຈນ້ອງຫຼາຍໆ. ໂດຍ. ອ້າຍກິນແລ້ວບໍ່ ເຂົ້າບໍ່ອ້າຍ? ກິນແລ້ວ ກິນແລ້ວ. ໂດຍ ນ້ອງຍັງບໍ່ທັນກິນ. ຫາກະຊຸບແກງໜໍ່ໄມ້ ຈັກໜ້ອຍລະກິນເຂົ້າເລີຍ. ເຈົ້າກໍຢູ່ດີມີແຮງຢູ່ເນາະ? ໂດຍ ຢູ່ດີມີແຮງຢູ່. ໂອເຄແລ້ວຊະເດີ ຈັ່ງໃດກະຂອບໃຈນ້ອງຫຼາຍໆທີ່ບອກກັນເນາະ ເຕືອນກັນ. ໂດຍ. ເຈົ້າກໍລະມັດລະວັງແດ່ເດີ. ໂດຍ. ຢ້ານເພິ່ນເມີ ເພິ່ນອາການກຳເລີບ ຢ້ານໄດ໋ ໄປໃກ້ເພິ່ນໄດ໋. ໂດຍ ອ້າຍ. ໂດຍ ໂດຍ. ກິນເຂົ້າກິນນ້ຳຊະ ບໍ່ກວນແລ້ວເດີ. ໂດຍ ໂດຍ ສະບາຍດີເດີ. ສະບາຍດີພີ່ນ້ອງແດ່. ໂດຍ ສະບາຍດີປ້າລຸງແດ່. ສະບາຍດີເດີ ສະບາຍດີປ້າລຸງເດີ. ໂດຍ ໂດຍ ໂດຍ. ໂອເຄ ບາຍບາຍ. ໂດຍ ບາຍບາຍເດີອ້າຍເດີ. ໂດຍ ບາຍ. ນ້ອງຮອນດ້າພີ່ນ້ອງເອີຍ ນ້ອງຮອນດ້າເພິ່ນລາຍງານມາບອກ. ໂອເຄ ໂອເຄເນາະ. ກໍຈັ່ງວ່າກັນພີ່ນ້ອງເອີຍ ຊິເປັນຈັ່ງໃດກັນເນາະ. ມາຕໍ່ກັນຕໍ່ພີ່ນ້ອງເອີຍເນາະ ທີ່ໂທລະສັບເຂົ້າ ທາງບ່າວຕູນໂທມາ. ສ່ວນເລື່ອງພໍ່ແຂກພີ່ນ້ອງເອີຍເນາະ ຫຼາຍຜູ້ຫຼາຍຄົນ ບ່າວບຸນລົງຄລິບໄປມື້ນີ້ກະ ເມື່ອວານນີ້ກະມີຄອມເມັນເຂົ້າມາຢູ່ເນາະວ່າ FC ບາງສ່ວນເນາະ ທີ່ຍັງຕິດຕາມເຮົາ ແລ້ວກະຍັງບໍ່ທັນໄດ້ຮູ້ວ່າຊັ້ນ ວ່າພໍ່ແຂກໂດນຈັບ ຖືກຈັບເລື່ອງຫຍັງວ່າຊັ້ນ ພີ່ນ້ອງເອີຍເນາະ. ທາງບຸນກະໄດ້ບອກໄປແລ້ວເນາະ ໃນມື້ສົງການທີ່ວ່າສົມມາທາງແມ່ຕຸ້ຍເນາະ ກະຄອມເມັນເຂົ້າມາເນາະ. ບຸນກະຊິບອກທາງ FC ທີ່ວ່າຍັງບໍ່ໄດ້ຮູ້ເນາະ ວ່າທາງພໍ່ແຂກຖືກຈັບຍ້ອນຫຍັງເນາະ ຄືທາງພໍ່ແຂກເພິ່ນເສບພີ່ນ້ອງເອີຍເນາະ ເສບ ແລ້ວກະທາງເຈົ້າໜ້າທີ່ເນາະ ເພິ່ນກະມາເອົາພີ່ນ້ອງເອີຍເນາະ. ແບບວ່າຢູ່ກັບໝູ່ຫຼາຍຜູ້ຫຼາຍຄົນຫັ້ນແຫຼະເນາະ ຢູ່ໃນບ້ານ ກໍເລີຍທາງເຈົ້າໜ້າທີ່ເພິ່ນກໍມາເອົາເນາະ ໄປບຳບັດ ພີ່ນ້ອງເອີຍເນາະ. ແຕ່ເລື່ອງຄະດີນັ້ນຊິເປັນຈັ່ງໃດນັ້ນ ກໍຕ້ອງຕິດຕາມຢູ່ວ່າຊິຢູ່ໄດ້ ຄະດີເພິ່ນຊິຕັດສິນແບບໃດຫັ້ນນະ ພີ່ນ້ອງເອີຍເນາະ ຍັງບໍ່ຮູ້. ຕອນນີ້ກຳລັງໄປສົ່ງເຂົ້າສົ່ງນ້ຳລາວຢູ່ ມື້ວານກໍໄປຢູ່ ສົ່ງເຂົ້າພໍ່ແຂກຫັ້ນເນາະ. ເພິ່ນກໍເລີ່ມໜ້າຕາສົດໃສຂຶ້ນກວ່າເກົ່າຫຼາຍເນາະ ກໍຄືໜ້າກະແດງເນາະ ຫຼືວ່າແບບລາວຕຸ້ຍຂຶ້ນຫັ້ນແຫຼະ ພີ່ນ້ອງເນາະ ແບບຄືຄົນໃກ້ຊິປົກກະຕິ ຫຼືວ່າຈັ່ງໃດເນາະ ໃກ້ຊິປົກກະຕິແລ້ວແຫຼະ. ແຕ່ວ່າເລື່ອງຄະດີຄວາມເພິ່ນຊິອອກມາຈັ່ງໃດນັ້ນ ດຽວຈັ່ງຕິດຕາມລໍຊົມນຳກັນ ພີ່ນ້ອງເຮົາກໍລຸ້ນຢູ່ເນາະ. ກໍມີແຕ່ຕອນນີ້ກໍທາງບຸນກໍດູແລເນາະ ທາງຄອບຄົວໃຫ້ດີທີ່ສຸດເນາະ ເພາະວ່າຕອນນີ້ກໍມີແຕ່ທາງຜູ້ຍິງເນາະ ບຸນກໍບາງເທື່ອກໍໄປວຽກໄປງານ ກໍຢູ່ນາກໍມີແຕ່ແມ່ຕຸ້ຍ ນ້ອງນິວ ແມ່ນ້ອງນິວ ແລ້ວກໍທາງນ້ອງວິນເນີ ພີ່ນ້ອງເອີຍເນາະ ກໍເປັນຫ່ວງຢູ່ ເວລາໄປວຽກໄປງານໄກກໍໄດ້ ບໍ່ໄປກໍບໍ່ໄດ້ ພີ່ນ້ອງເອີຍເນາະ. ອີກຢ່າງໜຶ່ງກໍ ໂອ້ຍ ໃກ້ຊິຮອດຍາມໄຮ່ຍາມນາແລ້ວ ພີ່ນ້ອງເອີຍເນາະ. ແຕ່ກີ້ຍັງວ່າມີແຕ່ພໍ່ແຂກເພິ່ນເຮັດໄຮ່ເຮັດນາ ຫວ່ານເຂົ້າຫວ່ານນ້ຳເນາະ ຫຼືວ່າທຸກໆຢ່າງເລີຍແຫຼະເນາະ. ບ່າວບຸນກໍພໍໄດ້ຊ່ອຍເພິ່ນເລັກໆນ້ອຍໆ ຍາມວຽກງານກໍໄປເນາະ. ແຕ່ວ່າປີນີ້ຕິບາດນີ້ ພີ່ນ້ອງເອີຍເນາະ ບ່າວບຸນນີ້ ຈັກຊິລອດຈັກບໍ່ບາດນີ້ ພີ່ນ້ອງເອີຍ ເຮັດໄຮ່ເຮັດນານີ້ເນາະ ຈັກຊິເຮັດໄດ້ສ່ຳໃດ ພີ່ນ້ອງເອີຍເນາະ. ກໍມີແຕ່ຊິຫາເງິນເນາະ ຖ່າຍຄລິບຫາເງິນ ລົງຄລິບຫຼາຍໆ ພໍໄດ້ມີຍອດວິວເນາະຫຼາຍໆ ແລ້ວກະພໍໄດ້ມີເງິນມາວ່າຈ້າງຫັ້ນແຫຼະ ພີ່ນ້ອງເອີຍເນາະ ພໍໄດ້ຊ່ອຍແຮງທັງບ່າວບຸນແດ່ ແລ້ວກໍທັງແມ່ນ້ອງນິວແດ່. ແຕ່ແມ່ຕຸ້ຍກໍເຮັດບໍ່ໄດ້ ພີ່ນ້ອງ ພໍໄດ້ແຕ່ເອົາຫຼານຫັ້ນແຫຼະເນາະ. ປີນີ້ມາກັບນ້ອງວິນເນີກໍໄປເປັນຊ້ຳເນາະ ກຳລັງໄປທາງນ້ຳທາງໃນແລ້ວບາດນີ້ເນາະ ຢູ່ໃກ້ນ້ຳໃກ້ໃນຊ້ຳ ນ້ອງວິນເນີກໍໄດ້ ຊິວ່າຈັ່ງໃດເນາະ ລຳບາກຢູ່ເໝືອນກັນ ລຳຍາກລຳບາກອີ່ຫຼີເນາະ ຂາດບໍ່ໄດ້ຜູ້ໜຶ່ງໄປໃນຄອບໃນຄົວນີ້. ກໍມີແຈ້ງພີ່ແຈ້ງນ້ອງສ່ຳນັ້ນເດີເນາະ ທາງພໍ່ແຂກເພິ່ນກະຖືກທາງເຈົ້າໜ້າທີ່ໄປບຳບັດເນາະ ຫຼືວ່າກັກຂັງຢູ່ເນາະ ເພາະວ່າເຮົາເຮັດຜິດ ກໍຕ້ອງ ເຈົ້າໜ້າທີ່ເພິ່ນກໍຕ້ອງທຳຕາມໜ້າທີ່ລະບຽບກົດໝາຍເນາະ. ເອົາ ຈັ່ງໃດກໍຄ່ອຍວ່າກັນພີ່ນ້ອງເອີຍເນາະ. ເອົາ ບ່າວຕູນໂທມາແລ້ວພີ່ນ້ອງເອີຍ. ສະບາຍດີບ່າວຕູນ. ໂດຍ ສະບາຍດີ ສະບາຍດີ. ເຮັດຫຍັງຢູ່ເດ? ຢູ່ໃສນະ? ຢູ່ຖຽງໄຮ່ຖຽງນາຄືເກົ່ານີ້ແຫຼະ. ເອີ ມາຫານີ້ກວ່າຄິດຮອດຄິດເຖິງເດ້ ຢູ່ເຮືອນລຸງເຮີມນີ້. ໂອ້ຍເນາະ ຂ້ອຍລະຖືກໃຫ້ເຝົ້າໄຮ່ເຝົ້ານາ ບໍ່ມີຄົນຢູ່ໄຮ່ຢູ່ນາຢູ່ນີ້. ເອີ ໂອ້ຍ ຊ່າງວ່າ ອັດຄລິບຢູ່ເດີນີ້ເດີ ອັດຄລິບຢູ່ເດີ ນັ່ງຄອກມອກຈົ່ມຢູ່ຜູ້ດຽວຢູ່ນີ້. ເຈົ້າ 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 ສະບາຍດີເດີ ສະບາຍດີ. ໄປທາງໃດເດ້ມື້ນີ້ເນາະ? ກະນີ້ແຫຼະ ກະວ່າຊິໃຫ້ມາຫາ ມາເອົາໜໍ່ຜົມຢູ່ອັນເຮືອນນີ້ເດ້ ເຮືອນລຸງໜວດ ລຸງອັນເຮີມນີ້. ໂອ້ຍ ບໍ່ມີ ເອົາ ຂ້ອຍກະ ບໍ່ມີລົດໄປຊ້ຳນີ້. ເຮັດຈັ່ງໃດຊັ້ນບາດນີ້? ເພາະວ່າ ຊື້ກວ່າ ຄືວ່າເງິນພໍແລ້ວບໍ່ແມ່ນຕິ? ໂອ້ຍ ພໍໃຊ່ເດເນາະ ພໍກໍບໍ່ຕ້ອງຖ່າຍບອກດອກ. ເອີ ເອົາໄດ້ ກຳຊິເອົານັ້ນ ໜ້າຝົນມາຮອດໄດ້ໃດນີ້. ໂອ້ຍ ແຮງຢາກໄດ້ແລ້ວ ປະຕູເລີຍເນາະ ແຮງຢາກໄດ້ແລ້ວຂ້ອຍນະ ໄປມາລຳບາກຢູ່ນີ້. ເອີ ເອົາມາຢືມ ເວົ້າຢູ່ ຂ້ອຍກໍຈັ່ງວ່ານະ ເອົາມາຢືມດີກວ່າ. ເອົາເທື່ອ ວ່າເທື່ອໝູຍໄປເຝົ້າເຮືອນບໍ່ນີ້ໄດ໋ ຂ້ອຍຊິໃຫ້ມາເອົາໜໍ່ຂົມ ທາງເອື້ອຍເພິ່ນຝາກມາແບ່ງກັນກັບທີມງານ. ບໍ່ມີແລ້ວນີ້ ນັ່ງເຝົ້າໄຮ່ເຝົ້ານາຢູ່ນີ້. ເອົາ ມັນໄປສ້າງ ກ້າກໍຄືບໍ່ວ່າບໍ່ໄດ້ຕົກ. ວ້າ ກ້າຍັງບໍ່ທັນໄດ້ ງົວເປັດໄກ່ແລ້ວ ງົວຄວາຍຢູ່ແລ້ວ. ໂພດຫຼອກ ເຫັນວ່າກໍໄດ້ເນາະ ແມ່ນຍ້ອນເນາະ. ໂອ້ຍ ໄດ້ຜົວແລ້ວກໍຊ່ຳລ້ຽງໝາໄປນຳວ່າ. ເອີ ນະ ເອີ ຊິພາກັນໄປທາງໃດນີ້ ກໍອ ເອົາອອກແວ່ເອົາມາໃຫ້ກວ່າ ຊິໄປທາງໃດກໍໄດ້ ຂີ່ປືດລົດໃຫຍ່ມາຮອດຢູ່ ລົດໃຫຍ່ກໍໄດ້. ເອີ ລົດໃຫຍ່ຢູ່ ມື້ວານນີ້ຝົນຕົກ ມັນ ທາງນີ້ ທາງອອກໄປທາງຊິຮອດເຮືອນເຈົ້ານັ້ນ ມື່ນລຸຍ ເດ້. ແມ່ນ ຂີ່ລົດຈັກນັ້ນສຳບາຍທີ່ສຸດ. ເຮັດຈັ່ງໃດຊະ? ບໍ່ເປັນຫຍັງ ໃຫ້ແມ່ນ້ອງມິວມາເອົາກໍໄດ້ ໃຫ້ແມ່ນ້ອງ ເອີ ໂດຍ ດຽວຈະໃຫ້ນ້ອງແມ່ວິນເນີໄປເອົາກໍໄດ້ ເພາະວ່າລາວຢູ່ບ້ານຢູ່. ໂດຍ ໂອເຄ ໂອເຄ. ໂດຍ ຊິພາກັນໄປທາງໃດ? ຂຶ້ນເໜືອບໍ່? ຈັ່ງວ່ານີ້ແຫຼະ ຂ້ອຍນະວ່າຊິຂຶ້ນມື້ນີ້. ແລ້ວເຈົ້າເດ້ ຂຶ້ນຢູ່ບໍ່? ຟັງເບິ່ງ ຟັງເບິ່ງທາງລຸງກ່ອນ ໜ້າຈະມື້ອື່ນມື້ຮືນີ້ແຫຼະ. ໂດຍ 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 ເອົາ ຈະໄດ້ໂທບອກທາງແມ່ນ້ອງນິວເພິ່ນເດີ ຊະເດີ. ໂອເຄ ມີແຕ່ວ່າຂອງດີຂ້ອຍຊິຝາກໄປນຳແມ່ນ້ອງນິວເຈົ້າເດີ ຊັ້ນເດີ. ໂອ້ ຂອງດີກໍຝາກມາກໍໄດ້ຊະ. ຂອງດີເດີ ໂອ້ ເພິ່ນວ່າ ປ່ຽນໃຈເລີຍ. ບັດນີ້ຊິບໍ່ຖຽງໄຮ່ຖຽງນາຖຽງເຮືອນແລ້ວບັດ. ເອີ ເອີ ເອົາ ໂອເຄ ໂອເຄ ດຽວໂທບອກທາງແມ່ນ້ອງນິວເພິ່ນກ່ອນຊະ. ມັນບໍ່ສະດວກມາເອົາກັນ ດຽວໃຫ້ເມຍມາເອົາກໍໄດ້ເດີ. ໂດຍ ໂດຍ ບ່າວຕູນ. ໂດຍ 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 ຂຶ້ນໄປກ່ອນ ຂອບໃຈ ດຽວຕາມ ຂອບໃຈເຈົ້າ ດຽວຕາມຫຼັງເດີ ຂອບໃຈຫຼາຍ. ໂອເຄ ໂອເຄ. ໂດຍ ໂດຍ. ເອີຍ ພີ່ນ້ອງເອີຍເນາະ ບ່າວຕູນຝາກໄປສັ່ງມາເດ້ວ່າຊັ້ນເນາະ ທາງເອື້ອຍເພິ່ນໃຫ້ແບ່ງກັນວ່າຊັ້ນ ພີ່ນ້ອງເອີຍເນາະ. ເຮົາຈະໄດ້ຂອບອົກຂອບໃຈຂອບບຸນຄຸນຫຼາຍໆເດີເນາະ ໃຫ້ໂທບອກທາງແມ່ນ້ອງນິວເພິ່ນເນາະ. ເອົາຊະ ໂອເຄ ພີ່ນ້ອງເອີຍເນາະ ກະເລື່ອງລາວກະບໍ່ມີຫຍັງຫຼາຍເນາະ ມື້ກີ້ກະມາແຈ້ງພີ່ແຈ້ງນ້ອງນຳກັນເນາະ ທາງບ່າວສອນຄຳຢູ່ບ້ານສະແລວ ຜົວນ້ອງອອນກໍຍັງທັນໄດ້ຖືກຄວບຄຸມຕົວເນາະ ກໍຍັງຢູ່ໃນບ້ານໃນຊ່ອງຢູ່ຫັ້ນແຫຼະເນາະ. ເພິ່ນກໍ ຖ້າວ່າບໍ່ໄດ້ຂຶ້ນ ບໍ່ໄດ້ມຶຫັ້ນນະພີ່ນ້ອງ ບໍ່ໄດ້ຫຼອນ ບໍ່ໄດ້ຫຍັງ ວ່າກະທຳມະດາປົກກະຕິ ຄືຄົນປົກກະຕິລາວທີ່ເຮົາເຄີຍເຫັນລາວຫັ້ນແຫຼະ. ແຕ່ວ່າລາວຂຶ້ນນະ ປາດໂທ້ ພີ່ນ້ອງ ບຸນເຄີຍເຫັນແຫຼະ ຕານີ້ ຄຶງເນາະ ແລ້ວກະຕາຄຶງຕາຂວາງ ແລ້ວກະຖືມີດຍາວໆນະພີ່ນ້ອງເອີຍເນາະ ຂວ້າງໄປຂວ້າງມານີ້ກໍຄືແບບຫຼິ້ນໜັງຈີນນະພີ່ນ້ອງເອີຍ. ໂອ້ຍ ເຫັນເມື່ອນັ້ນຈົນຢ້ານເນາະ. ເຮົາຈະຄອຍຕິດຕາມເບິ່ງຕໍ່ໄປພີ່ນ້ອງເອີຍເນາະ. ຕອນນີ້ກະບຸນກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍເນາະ ກະຊິເຮັດວຽກເຮືອນເນາະ ແລ້ວກະປອກໆແປກໆໄປນີ້ລະພີ່ນ້ອງເອີຍເນາະ. ອັນໃດທີ່ເຮົາສ້ອມແຊມໄດ້ ຄືເຮືອນຄົວແມ່ຕຸ້ຍນີ້ກະພີ່ນ້ອງເອີຍເນາະ. ອັນນີ້ກະບຸນກະຊິຫາຜ້າຫາຫຍັງມາຂັງໃຫ້ລາວກ່ອນ ເພາະວ່າຍາມຝົນຕົກມັນພະເຂົ້າພີ່ນ້ອງເນາະ. ເຮືອນທີ່ວ່າບຸນນອນຄືກັນພີ່ນ້ອງເອີຍເນາະ ກຳລັງຮົ່ວຢູ່ ເພດານກະຍັງບໍ່ໄດ້ເຮັດຢູ່ພີ່ນ້ອງເອີຍເນາະ. ຍັງບໍ່ໄດ້ເຮັດໃຫ້ມັນແລ້ວມັນທົ່ວຢູ່ເນາະ. ຄ່ອຍເຮັດໄປພີ່ນ້ອງເອີຍເນາະ ຄອບໃນຄົວກັນເນາະ. ມັນຍາກໂຕເລື່ອງເງິນເລື່ອງຄຳຫັ້ນແຫຼະພີ່ນ້ອງເນາະ ຊິເຮັດກະພໍກະເທີນ ເຮັດຫຍັງກະໄດ້. ຄືບ່າວຕູນວ່າໃຫ້ບຸນຊື້ລົດ ໂອ້ຍ ຄືບໍ່ພໍດອກ ຈັກຊິໄດ້ສ່ຳໃດພີ່ນ້ອງເອີຍເນາະ. ຖ້າໄດ້ກະບໍ່ຍາກໃຫ້ບອກດອກພີ່ນ້ອງເນາະ ຢາກຊື້ຢາກໄດ້ຢູ່ລົດໃຫຍ່ນີ້ກະໄດ້ ເພາະວ່າໄປຫັ້ນໄປນີ້ກະຊິໄດ້ສະດວກສະບາຍເນາະ ໃນຄອບໃນຄົວ. ອົດເອົາກ່ອນພີ່ນ້ອງເອີຍເນາະ ຟັງເບິ່ງເນາະ ຖ້າວ່າຍອດວິວປັງໆເນາະ ມີລາຍໄດ້ສູງກວ່ານີ້ເນາະ. ຕອນນີ້ກະຍັງກຸ້ມຄອບກຸ້ມຄົວຢູ່ ຍັງບໍ່ໄດ້ເຖິງຂະໜາດຊິໄດ້ມີລົດໃຫຍ່ດອກພີ່ນ້ອງເອີຍເນາະ. ເອົາສ່ຳຈ້າງເຮັດໄຮ່ເຮັດນາແຕ່ລະປີນີ້ກະພໍແລ້ວພີ່ນ້ອງເອີຍເນາະ. ເອົາໃຫ້ມັນກຸ້ມຕົວນີ້ກ່ອນເນາະ. ເລື່ອງລົດໃຫຍ່ກະໃຫ້ມັນມີປັງໆ ຄືຊ່ວງບ່າວບຸນເຮັດຊ່ວຍເຫຼືອຄອບຄົວນ້ອງແຊຫັ້ນລະພີ່ນ້ອງເນາະ. ຕອນນັ້ນກະບໍ່ປະໝາດເນາະ ກະໄດ້ຢູ່ເນາະ ພໍໄດ້ກຸ້ມຄອບກຸ້ມຄົວຄືກັນນະ ກະໄດ້ເນາະ ເດືອນນັ້ນພີ່ນ້ອງ. ໃນລະຫວ່າງບ່າວບຸນເຮັດເຮືອນເຮັດຊານໃຫ້ກັບນ້ອງແຊ ກະຍອດວິວກະຫຼາຍຢູ່ເນາະ. ຍອດວິວ 20,000 30,000 ເນາະ ກະພໍໄດ້ຄ່ານ້ຳເມືອກນ້ຳມັນ ພໍໄດ້ສ້ອມແຊມເນາະ ບອກຊ່າງບອກຫຍັງມາເຮັດໃນເຮືອນໃນຊານ ເບິດໄປພີ່ນ້ອງເນາະ. ເລື່ອງໃຊ້ຈ່າຍນີ້ກະບໍ່ແມ່ນຂອງໜ້ອຍເນາະ ຄືພີ່ນ້ອງຮູ້ຫັ້ນແຫຼະພີ່ນ້ອງເອີຍເນາະ ຮູ້ຈັກຄ່ານົມຄ່າຫັ້ນຄ່ານີ້ ຄ່າແນວຢູ່ແນວກິນໃນຄອບໃນຄົວ. ຍິ່ງຕອນນີ້ກະພໍ່ແຂກກະບໍ່ຢູ່ຊ້ຳເນາະ ໄປແຕ່ເທື່ອກະຕ້ອງໄປຫາຊື້ເຂົ້າຊື້ນ້ຳໄປຝາກໄປຕ້ອນພໍ່ແຂກອີກເນາະ. ເ ເອົາ ສູ້ໆຕໍ່ໄປບຸນກໍໄດ້ພີ່ນ້ອງເອີຍ. ຈັ່ງໃດກໍຂອບຄຸນ ຂອບຄຸນ ຂອບອົກຂອບໃຈພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ ທີ່ຄອຍໃຫ້ກຳລັງໃຈບຸນສາລະວັນ ແລ້ວກໍຕະຫຼອດມາໃນຄວາມເປັນຄົວບຸນນີ້ແຫຼະເນາະ. ຈັ່ງໃດກໍລຸ້ນຕໍ່ໄປເນາະ ບຸນຊິຂຶ້ນເໜືອໃນຮອບນີ້ວ່າມີຄອບຄົວໃດແດ່ຊິໂຊກດີເນາະ. ລໍຕິດຕາມເບິ່ງນຳກັນເນາະ. ແຕ່ຕອນນີ້ໄປກ່ອນເນາະພີ່ນ້ອງເນາະ. ສະບາຍດີເບິດສູ່ຄູ່ສູ່ຄົນເດີເນາະ ທີ່ເຂົ້າຮັບເຂົ້າຊົມຕິດຕາມເປັນກຳລັງໃຈໃຫ້ກັນເນາະ. ໄປພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.